ສຳລັບມືໃໝ່ໃນການສ້າງ personal branding ກໍຄືຕ້ອງເຮັດໃຫ້ຄົນເຫັນ, ເຮັດໃຫ້ຄົນຮູ້ສຶກ, ເຮັດໃຫ້ຄົນຈື່ ແລ້ວກໍເຮັດຊ້ຳໆ, ເຮັດໃຫ້ຄົນສົນໃຈ ແລະ ຄົນຢາກຊື້. ນີ້ເປັນໜຶ່ງໃນເຄັດລັບ personal branding ຈາກນ້ອງບຸນໂຮງ ອະລຸນວົງ ຈາກງານ Starnovation ທຸກຄົນ. ຄືຫຼາຍຄົນເຂົ້າໃຈເນາະວ່າ personal branding ກໍຄືການສ້າງພາບລັກໃຫ້ໂຕຜູ້ໃດຜູ້ໜຶ່ງ, ສິນຄ້າໃດສິນຄ້າໜຶ່ງ, ເຮັດໃຫ້ຄົນເຫັນເລື້ອຍໆ, ເຮັດໃຫ້ຄົນຈົດຈຳ, ເຮັດໃຫ້ຄົນຈື່, ເຮັດໃຫ້ຄົນຮູ້ສຶກວ່າມີຄຸນຄ່າ, ສ້າງຄວາມໜ້າເຊື່ອຖື, ເຊິ່ງເພີ່ມໂອກາດທາງດ້ານທຸລະກິດ, ວຽກງານອື່ນໆຕ່າງໆໄດ້ຫຼາກຫຼາຍທຸກຄົນ. ເຊິ່ງສາມາດເຮັດຕາມ framework ເຫຼົ່ານີ້ໄດ້ກໍຄື START START ນັ້ນເອງ. ອັນທີໜຶ່ງກໍຄື self awareness ເຮົາຕ້ອງຮູ້ຈັກຕົວເອງກ່ອນວ່າເຮົາຖະໜັດຫຍັງ, ເຮົາມັກອີ່ຫຍັງ, ເຮົາເດັ່ນອີ່ຫຍັງແທ້ໆ ເພື່ອດຶງເອົາສິ່ງນັ້ນມານຳສະເໜີໃຫ້ກັບຄົນຮູ້ຈັກ. ເຊິ່ງເຮົາສາມາດເທສຈາກຄຳຖາມງ່າຍໆເລີຍ. ຖ້າໃຫ້ຄົນເວົ້າເຖິງເຈົ້າໜຶ່ງປະໂຫຍກ ເຂົາຈະເວົ້າຫຍັງ? ນັ້ນແຫຼະເລື່ອງທີ່ເຈົ້າຖະໜັດ ແລະ ພາບເຈົ້າມັນຊິຊັດເຈນໃນເລື່ອງນັ້ນ. ອັນທີສອງແມ່ນ target clarity ໃຫ້ຊັດເຈນວ່າເຮົາກຳລັງສື່ສານກັບໃຜ, ກຸ່ມລູກຄ້າເຮົາແມ່ນໃຜ ຫຼືວ່າກຸ່ມ follower ເຮົາແມ່ນໃຜ. ເຊິ່ງມັນຈະເຮັດໃຫ້ເຮົາສາມາດສື່ສານກັບເຂົາເຈົ້າໄດ້ຢ່າງກົງໄປກົງມາຫຼາຍຂຶ້ນ. ອັນຕໍ່ມາແມ່ນ A authentic positioning ຄືເຮົາວາງຕຳແໜ່ງ, ວາງ character ຕົວເອງໃຫ້ຊັດເຈນ ແລະກະຈິງຈັງ. ພະຍາຍາມປັ້ນແຕ່ງໃຫ້ເຮົາມີຄວາມເປັນມະນຸດທີ່ສາມາດຈັບຕ້ອງໄດ້, ເຂົ້າເຖິງໄດ້ແບບງ່າຍໆ, ມີຈຸດເສຍຈຸດດີແດ່, ບໍ່ຈຳເປັນຕ້ອງ perfect ສະເໝີໄປ. ອັນຕໍ່ມາແມ່ນ real communication ກໍຄືສື່ສານດ້ວຍຄວາມຈິງໃຈ. ສື່ສານຕົວຕົນຂອງເຈົ້າ, ສື່ສານຄວາມຈິງໃຈຂອງເຈົ້າອອກມາຢ່າງສະໝ່ຳສະເໝີ. ແລະ ອັນສຸດທ້າຍຕົວ T ຕົວ T ຄື trust building ຫຼືກໍຄືວ່າສ້າງຄວາມເຊື່ອໃຈຢ່າງຕໍ່ເນື່ອງເລື້ອຍໆ ໃຫ້ຜູ້ຄົນເຫັນເຈົ້າເລື້ອຍໆ. ນີ້ກໍເປັນເທັກນິກງ່າຍໆຂອງ personal branding ທີ່ສາມາດເຮັດໄດ້. ຂອບໃຈຂໍ້ມູນດີໆ ແລະ ການ recap ສ່ວນໜຶ່ງຈາກ ມ່ວນ Special.